ສະບາຍດີ ສະບາຍດີ ສະບາຍດີເດີ ສະບາຍດີເບິດທຸກຄົນ ພໍ່ແມ່ພີ່ນ້ອງ. ມື້ນີ້ພົບກັບຊ່ອງສົດຊື່ນ ພາເຂົ້າວັດທຳບຸນພີ່ນ້ອງ. ມື້ນີ້ສະບາຍດີທັງພີ່ນ້ອງຝັ່ງໄທນຳເດີ. ມື້ນີ້ມາທຳບຸນວັດພະທາດໂພນ ຕັ້ງຢູ່ເມືອງໄຊພູທອງ ແຂວງສະຫວັນນະເຂດ ມີຊາຍແດນຕິດກັບສະຫວັນມຸກດາຫານເນາະ. ມື້ນີ້ມາທຳບຸນພີ່ນ້ອງ ທຳບຸນວັດພະທາດໂພນ. ຕາດເຂົ້າມາໂຊນນີ້ແມ່ນຈະເປັນພະວັນເກີດເດີພີ່ນ້ອງ ພະວັນເກີດປະຈຳວັນເນາະ ມີຮອດແຕ່ວັນອາທິດຈົນຮອດວັນຈັນພຸ້ນລະ ຄົບ 7 ວັນເດີ. ຮູບປັ້ນພະວັນເກີດ ພະພຸດທະຮູບ. ວັດພະທາດໂພນນີ້ຖືວ່າເປັນວັດທີ່ມີຊື່ສຽງທາງດ້ານເລື່ອງຂໍໂຊກຂໍລາບ ຂໍຊື່ຂໍສຽງ ຂໍຍົດຖາບັນດາສັກເນາະ. ເຊີນເດີພີ່ນ້ອງຝັ່ງໄທ ມີໂອກາດກໍເຊີນມາທ່ຽວມາຊົມ ມາຂໍພອນເດີ. ເຂົາເຈົ້າຫຼາຍຄົນແລ້ວ ຫຼາຍຄົນແລ້ວ ຖືວ່າຂໍກໍໄດ້ດັ່ງສົມປາດຖະໜາເນາະ. ວັດທາດໂພນນີ້ແມ່ນເປັນສິ່ງທີ່ຍຶດໜຽວທາງຈິດໃຈຂອງຊາວສະຫວັນນະເຂດ ເມືອງໄຊພູທອງເຮົາເລີຍລະ. ບັນຍາກາດລອບໆວັດເນາະ ມື້ນີ້ກໍຄົນມາທຳບຸນຫຼາຍໆພີ່ນ້ອງ. ນີ້ເນາະ ເພິ່ນຈະຈູດທູບຈູດທຽນແລ້ວ ຍ່າງວົນຄົບສາມຮອບ ແລ້ວຈັ່ງມາປັກທູບຂໍພອນເດີ. ຕົວຢ່າງຄືໃນຄລິບເນາະ ເພິ່ນໃຫ້ປົດເກີບຢູ່ດ້ານລຸ່ມເດີ ຈັ່ງຂຶ້ນໄປເທິງເນາະ. ໄປເທິງມັນບໍ່ໄດ້ໃສ່ເກີບ ຖອດລອງເທົ້າຂ້າງລ່າງ ແລ້ວເດີນວົນສາມຮອບ ແລ້ວເຂົ້າກາບຂໍພອນເດີ. ບັນຍາກາດໃນວັດເນາະ ຈະປະມານນີ້. ເຊີນເດີພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເຮົາກໍເຊັ່ນກັນເນາະ ມີໂອກາດມາກາບມາໄຫວ້ ມາທ່ອງມາທ່ຽວ. ແຂວງສະຫວັນນະເຂດເຮົານີ້ກໍຫຼາຍແຫຼ່ງທ່ອງທ່ຽວເນາະ. ໂອ້ ເພິ່ນນະ ຊູມໃຫ້ເບິ່ງຊັດໆພີ່ນ້ອງ. ຖືວ່າພະທາດໂພນນີ້ກໍມີປະຫວັດຄວາມເປັນມານີ້ຫຼາຍສົມຄວນເນາະພີ່ນ້ອງ. ຕັ້ງແຕ່ພຸ້ນລະ ສະໄໝພະເຈົ້າອານາຈັກລາວລ້ານຊ້າງພຸ້ນລະ. ເບິ່ງໃນຫຼາຍມຸມເນາະ ຫຼາຍມຸມ ເປັນສິມ ເປັນຫໍກອງ ຂອງໃຫຍ່ພີ່ນ້ອງ. ເບິ່ງຊ້າຍມືເປັນຂອງໃຫຍ່ເດີ. ໂອ້ ບັນຍາກາດດີຄັກ. ຫວານອາຍຸເຢັນເປັນສຸກ ດີແທ້ ໃຫ້ມີແຕ່ອາຍຸວັນນະ ເອົາ ຟັງສຽງສົດໆ ບັນຍາກາດໃນວັດເດີ.